ສະບາຍດີພີ່ນ້ອງ, ມື້ນີ້ໄດ້ມີໂອກາດມາເລາະບຸນພະທາດອິງຮັງ ກໍເລີຍເກັບພາບມາໃຫ້ທຸກຄົນເບິ່ງເນາະ. ມື້ນີ້ກໍມາແຕ່ເວັນແດ່ເນາະ, ຄົນກໍຍັງບໍ່ທັນໄດ້ຫຼາຍປານໃດ. ງານທາດອິງຮັງປີນີ້ກໍເຫັນບໍ່ ເພິ່ນເອ້ດອກໄຟງາມແທ້ໆໄດ໋ພີ່ນ້ອງ. ໄຮໄລຂອງງານ. ໄປສະບາຍມາສະບາຍພີ່ນ້ອງ. ດູຊິ ດອກຟືນດອກໄຟ ການເອ້ຢອງສວຍງາມ. ນີ້ເປັນມື້ທີສອງຂອງງານ ໄດ້ມາໄວແດ່ເນາະ. ຍັງອີກສາມມື້ຕໍ່ໜ້າ. ມາກັບຍາຍເພິ່ນແດ່ ກັບລູກໆແດ່ ເພິ່ນໄປຮັບເອົາມາເບິ່ງນຳເນາະ. ຊິໄປພຸ້ນແຫຼະ ຊິຍ່າງເຂົ້າໄປວັດພຸ້ນແຫຼະ ເຂົ້າໄປຫາທາດພຸ້ນແຫຼະ ເຂົ້າໄປສັກກາລະບູຊາ ວາງທູບວາງທຽນເນາະ ໄຕ້ທູບໄຕ້ທຽນ ຂໍພອນແລ້ວຈັ່ງຊິອອກມາຫາເລາະເນາະ. ມາເລາະເບິ່ງຫັ້ນເບິ່ງນີ້ນີ້ແຫຼະ ມາພໍໄດ້ຍ່າງພີ່ນ້ອງເອີຍ. ປະຕູໂຂງນີ້ງາມອີ່ຫຼີພີ່ນ້ອງ. ໂອ້ ເພິ່ນເອ້ໃໝ່ ເພິ່ນເຮັດໃໝ່ເນາະ ເພິ່ນປະດັບປະດາໃໝ່. ມາບຸນມາງານບາດນີ້ ຍາຍເພິ່ນກໍຍ່າງຫັນແທ້ໆໄດ໋. ຄືລາວບໍ່ໄດ້ເຈັບບໍ່ໄດ້ປວດນີ້ນະ. ມາ ມາພີ່ນ້ອງ ງາມບໍ່ນີ້ ຈັ່ງຊີ້. ມາແວ່ບູຊາເອົາດອກໄມ້ທູບທຽນ ເພື່ອຊິເຂົ້າໄປວາງເນາະ ເຂົ້າໄປໄຕ້ຂໍພອນ. ມາໃນບໍລິເວນວັດ ໃນບໍລິເວນທາດກໍຊິເປັນແນວນີ້ແຫຼະ. ມື້ອື່ນມື້ຮືນີ້ຄືຊິຫຼາຍແຫຼະຄົນເນາະ ເພາະມື້ແທ້ເດ້ ມື້ 15 ຄ່ຳ ອັນນີ້ມີແຕ່ 13 ຄ່ຳ. ມັນກໍມີສິລະປິນຕາບອດມາເປີດໝວກຢູ່ໃນ. ງາມບໍ່ພີ່ນ້ອງ? ງາມ. ໄປໃນເດີ່ນພະທາດກໍແນວນີ້ແຫຼະ ສ່ວນຫຼາຍຄົນກໍມາຂໍພອນນີ້ແຫຼະເນາະ ວາງທູບວາງທຽນ. ຍາຍເພິ່ນກັບລູກຊາຍເພິ່ນກັບຫຼານ. ລຸງສີກໍບໍ່ໄດ້ມີຫຍັງດອກ ກໍມີແຕ່ເກັບພາບໄປເລື້ອຍໆເນາະ. ມາເປັນມືກ້ອງໃຫ້ເພິ່ນ. ປີໜຶ່ງມາເທື່ອໜຶ່ງເດ້ພີ່ນ້ອງເອີຍ ທາດນີ້ກໍດີເນາະ. ແຕ່ເກົ່າເດ້ ແຕ່ເກົ່າຍັງຫັນຍັງມັງ ຍາມບຸນປີໃໝ່ ມີຫຍັງບຸນຫົດນ້ຳຫົດຫຍັງນີ້ກໍໄດ້ມາສົງພະສົງເຈົ້ານຳເພິ່ນ. ດຽວນີ້ ໂອ້ຍ ບໍ່ໄດ້ໄປ ວຽນທຽນເດ້ພີ່ນ້ອງ ດຽວນີ້ ກ່ອນຊິເຂົ້າໄປໄຕ້ທູບ ກ່ອນຊິເຂົ້າໄປໄຕ້ ໄປຂໍພອນ ກໍໄດ້ວຽນທຽນສາກ່ອນ ອ້ອມທາດ. ກໍແລ້ວແຕ່ຜູ້ຊິວຽນເນາະ ຜູ້ຢາກວຽນກໍວຽນ ຜູ້ບໍ່ຢາກວຽນກໍມີ. ປີນີ້ກໍໄດ້ມາພີ່ນ້ອງເອີຍ. ເກັບພາບໄປເບື້ອງນະ ໄກໆ ພຸ້ນພີ່ນ້ອງ. ກໍຍັງສວຍສົດງົດງາມຄືເກົ່າຫັ້ນແຫຼະເນາະ. ເກັບໄປເລື້ອຍໆ ພີ່ນ້ອງ. ຫຼັງຈາກຂໍພອນຮຽບຮ້ອຍແລ້ວ ກໍຊິອອກໄປນອກ ໄປຫາຍ່າງເລາະເບິ່ງຮ້ານເບິ່ງຫຍັງເລີຍພີ່ນ້ອງ. ງາມຫຼາຍ. ໂຊນນີ້ແມ່ນໂຊນທາງເຂົ້າເອົາເດ້ພີ່ນ້ອງ ທາງຍ່າງນະ ໂຊນອາຫານ ກໍຊິເວົ້າລະ. ໃຜຢາກກິນຫຍັງກິນຫຍັງກໍມາເລືອກກິນໄດ້ເລີຍແຫຼະ ເລືອກຊື້ເລືອກຫາເລືອກກິນໄດ້ເລີຍຢູ່ແຖວນີ້. ໂອ້ ພີ່ນ້ອງ ບໍ່ອຶດຮ້ານ ມີຫຼາຍອັນພັນແນວ ອາຫານລາວກໍມີ ອາຫານຕ່າງປະເທດກໍມີ ແນວບໍ່ເຄີຍເຫັນກໍໄດ້ກິນ ແນວບໍ່ເຄີຍກິນກໍໄດ້ເຫັນ ເພິ່ນວ່າເນາະ. ຜູ້ຊິມາກໍບໍ່ຈຳເປັນດອກຊິກິນເຂົ້າມາແຕ່ເຮືອນ ມາກິນເຂົ້າຢູ່ພີ້ໂລດ. ປີ້ງໄກ່ ຕຳບັກຫຸ່ງ ເຂົ້າປຸ້ນ ເຂົ້າປາດ ເຝີ ມີໝົດ. ຍັງມີອາຫານຕ່າງປະເທດອີກເນາະ. ອັນນີ້ຈັກແມ່ນອາຫານຫຍັງ ເປັນປ້າຍເປັນປ້າຍຢູ່. ມາເຈີອັນນີ້ບໍ່? ໄຮໄລແຫຼະ ບ່ອນຖ່າຍຮູບຂອງລູກຂອງຫຼານແຫຼະ. ນ້ອງບີມກໍເລີ່ມຖ່າຍແລ້ວ ເຫັນບໍ່? ໄດ້ຖ່າຍແລ້ວ ຖ່າຍເອົາແລ້ວກໍຈ່າຍເງິນໃຫ້ເຂົາບໍ່ ຄືແນວໃດແລ້ວ ບໍ່ເຂົ້າໃຈ. ນີ້ມາ ອາຫານນີ້ປະເພດນີ້ນີ້ ພີ່ນ້ອງມາແຕ່ຝັ່ງໄທ ຜູ້ໃດມາແຕ່ທາງມຸກ ຜູ້ໃດມາຂາຍນີ້ ພີ່ນ້ອງເອີຍ. ຈັກແມ່ນອີ່ສັງແລ້ວ ບໍ່ຮູ້ຈັກ. ຄົນກໍມັກຊື້ແທ້ໆ ຄົນລາວເຮົາກໍມັກຊື້ກິນແທ້ໆ ເປັນອ້າຍທ່ອນໆ. ລູກຊີ້ນກໍພໍໄດ້ແຕ່ກາຍໄປເບິ່ງນັ້ນແຫຼະ ຢາກບໍ່ກໍຢາກ ຫາກກິນບໍ່ໄດ້ເນາະ ມີເງິນຊື້ຢູ່ ນີ້ພີ່ນ້ອງ. ອາຫານນີ້ກ້ອນບັກໃຫຍ່ ເຫັນບໍ່ ໃນປ້າຍ ຄົນຫຼາຍເລີຍແຖວນີ້ ຈຸ້ມນີ້. ຍາຍເພິ່ນກຳລັງອ່ານເມນູອ່ານຫຍັງຢູ່ ຖາມເພິ່ນ ເພິ່ນກໍບໍ່ຮູ້ ເພິ່ນວ່າ ຈັກອາຫານມາແບບໃດ ຍັງບໍ່ເຄີຍກິນ ບໍ່ແມ່ນອາຫານລຸ້ນເຮົາ ເພິ່ນວ່າ. ກໍແມ່ນຄວາມລາວຫັ້ນແຫຼະ ລຸ້ນເຮົາແຕ່ກີ້ບໍ່ມີອາຫານປະເພດນີ້ ມີແຕ່ປີ້ງເປັດປີ້ງໄກ່ ກາໄປເທົ່ານັ້ນ. ນີ້ມັນມີອາຫານແບບແປກໆ ນີ້ ຄົນໂຈງ. ນ້ອງບີມກໍມີສິດເລືອກແຫຼະ ຫຼານສາວນ້ອຍກໍມີສິດເລືອກເດ້. ນີ້ ອັນນີ້ເປັນຄຳ ພີ່ນ້ອງເອີຍ ຄຳໜຶ່ງ 10 ພັນ ເພິ່ນວ່າ. ຈັກອີ່ສັງ ຊູຊິ ຊູຊະບໍ່ ອີ່ສັງແຫຼະ. ການຊື້ການຂາຍກໍແບບສະບາຍເນາະ ໃຜຊື້ເງິນສົດກໍໄດ້ ໃຜຊື້ເງິນໂອນກໍໄດ້ ມີ QR ໂຄດແປະໄວ້ຢູ່. ໂອ້ຍ ຂາຍດີພີ່ນ້ອງເອີຍ ມີແຕ່ບ່ອນນີ້ລະຂາຍດີກວ່າໝູ່. ອັນນີ້ເຂົ້າໂຂບພີ່ນ້ອງ ເຂົ້າໂຂບບໍ່ແມ່ນອະໄລ ເປັນມັນ ເປັນກ້ວຍ ເປັນຫຍັງ ເພິ່ນເຮັດຄືກ້ວຍສາກກ້ວຍຫຍັງນີ້ ຜານໆໆ ແລ້ວເອົາລົງນ້ຳມັນຮ້ອນໆ ຂຶ້ນມາ ຖົງໜຶ່ງ 30 ພັນ. ນີ້ ລຸງສີກໍໄດ້ຊີມນຳເພິ່ນໄດ໋ ແພງເນາະ ຖົງໜຶ່ງ 30 ພັນ 50 ບາດ ກໍແຊບຢູ່ ແຕ່ວ່າມັນກໍຢາກແພງແດ່ໜ້ອຍໜຶ່ງ. ຫຼາຍອັນພີ່ນ້ອງເອີຍ ໂຊນອາຫານພີ່ນ້ອງ ມາໂຊນເສື້ອໂຊນຜ້າບາດນີ້. ຍາຍເພິ່ນເລີ່ມເລືອກແລ້ວໄດ໋ນີ້ ເຫັນບໍ່ ເບິ່ງ ໂຕໜຶ່ງ 80 ພັນ ຂາຍເລີເດີ ຂາຍເລີເດີ ເຂົາເວົ້າ. ບັດຊິເອົາແທ້ໆນີ້ບໍ່ແມ່ນ 80 ພັນໄດ໋ພີ່ນ້ອງເອີຍ ອັນແສນປາຍ ລາວກໍເລີຍບໍ່ໄດ້ຊື້ ຫາເລືອກຊື້ໂຕອື່ນ. ລຸງສີນີ້ເລາະຫາເສື້ອກັນລົມຄາຕິກິເນາະ ແບບບາງໆ ບໍ່ມີ ຈັກໄປຊອກຢູ່ໃສ ມີແຕ່ເສື້ອກັນໜາວ ເສື້ອກັນໜາວນີ້ມີບໍ່ອຶດ. ຢາກໄດ້ເສື້ອກັນລົມ ຢາກໄດ້ເສື້ອແບບຕົວເອງນຸ່ງຢູ່ເດນີ້ ມັນບໍ່ມີ. ແຕ່ກີ້ຊື້ແຕ່ປີ 2010 ປາຍ 2011 12 ເສື້ອໂຕນີ້ ເຄື່ອງປະເພດສອງ ດຽວນີ້ມັນບໍ່ມີເຄື່ອງປະເພດສອງ ມີແຕ່ເຄື່ອງລຸ້ນໃໝ່ ມີລິງລາຍໆ ດຽວນີ້ນີ້ກໍບໍ່ໄດ້ນຸ່ງແລ້ວ ຈັກຊິນຸ່ງໄປເຮັດອີ່ສັງເນາະ ຊິເລາະຂາຍພຸ້ນແຫຼະ ເມື່ອຍເລາະແລ້ວກໍເຂົ້າໄປຫາກິນເຂົ້າເນາະ ຫາກິນເຂົ້າ ຢູ່ນີ້ແມ່ນໄຮໄລຂອງງານເນາະ ບ່ອນສັນຍະລັກໃນງານບຸນຂອງເພິ່ນ ບ່ອນຊິຖ່າຍຮູບຖ່າຍຫຍັງກໍມາຖ່າຍຢູ່ນີ້. ນີ້ເພິ່ນເຮັດບ່ອນຖ່າຍຮູບ. ມາຂ້າງເບື້ອງນີ້ກະມີກອງເຂົ້າເນາະ ອັນນີ້ໄຮໄລຂອງງານນະ ບຸນກອງເຂົ້າ. ບຸນກອງເຂົ້າກໍແມ່ນ ບຸນເຂົ້າຈີ່ກໍແມ່ນ ຢູ່ບຸນທາດອີງຮັງ ເພິ່ນເຮັດຂຶ້ນນະ ພ້ອມກັນກັບບຸນທາດອີງຮັງ ບຸນກອງເຂົ້າ. ໂອ້ຍ ຄັກເຂົ້າ. ຢູ່ນີ້ກໍເປັນບ່ອນຖ່າຍຮູບອີກ ມີຄົກມອງເນາະ ມີພາດເຂົ້າ ແລ້ວກໍເມື່ອຍຍ່າງເມື່ອຍເລາະ ແລ້ວກໍຊິມານັ່ງກິນເຂົ້າແລ້ວບາດນີ້ພີ່ນ້ອງ. ອາຫານກໍແນວນີ້ແຫຼະເນາະ ຕຳບັກຫຸ່ງ ປີ້ງໄກ່ ນ້ຳໝາກພ້າວແດ່ ກິນພໍມີແຮງເນາະ ກິນແບບສະບາຍ. ມາ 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 ເອົາລົງຊິ ເມື່ອຍຍ່າງເລີຍເດ້. ເພິ່ນວ່າປີນີ້ກໍມ່ວນຫຼາຍເພິ່ນວ່າ. ນີ້ມານີ້ກໍມາໄຮໄລ ຫຼານສາວມາເຕັ້ນໃຫ້ເບິ່ງ ໄປສັດໄປສູ່ຍາຍເພິ່ນເລືອກເສື້ອເລືອກຜ້າ ເລືອກເສື້ອ ເພິ່ນນຸ່ງເສື້ອ ເພິ່ນຊື້ເສື້ອໃໝ່ເນາະ ລູກໃພ້ເພິ່ນຊື້ໃຫ້ໄດ໋. ຫຼັງຈາກແລ້ວແລ້ວໄປອອກມາພີ້ແລ້ວ ອອກມານອກ ກຽມຊິເມືອໄດ໋ພີ່ນ້ອງເອີຍ ເມື່ອຍແລ້ວ ກິນເຂົ້າແລ້ວກໍຊິເມືອ. ແສງສີສຽງ ບ່ອນເຕັ້ນລຳວົງນະ ບ່ອນກິນເຫຼົ້າກິນເບຍແທ້ເພິ່ນເນາະ. ກຽມມາແຖວນີ້ແລ້ວບາດ ຊິກຽມອອກແລ້ວ ເມື່ອຍຍ່າງເມື່ອຍເລາະແລ້ວ. ລຸງສີນີ້ກໍຢາກວິນຢາກວຽນແຫຼະ ເມື່ອຍແລ້ວມັນກໍຢາກວິນຢາກວຽນໄປແຫຼະ ຈິດໃຈມັນບໍ່ໄດ້ຢາກຍ່າງເດ້ ມັນຢາກນອນ. ກໍຊິໄປແລ້ວ ຍາຍມາພໍ້ສິ້ນໄໝອີກ ເພິ່ນກໍມາເລາະມາເບິ່ງສິ້ນອີກ. ໂອ້ຍ ຍາຍຂ້ອຍນີ້ກໍສຸດຍອດໄດ໋ ເລື່ອງຈ່າຍເລື່ອງຊື້ ກໍຕາມສະບາຍຕາມໃຈລາວເນາະ ຄວາມສຸກຂອງລາວ. ເຮົາກໍມີແຕ່ເກັບພາບໄປເລື້ອຍໆ ບໍ່ໄດ້ຫ້າມບໍ່ໄດ້ຫວງລາວ ລາວຢາກຊື້ລາວກໍຊື້ ລາວມີເງິນລາວຊື້ເນາະ ເງິນບໍ່ອຶດ ຊື້ກໍບໍ່ໝົດພີ່ນ້ອງເອີຍ. ຍາຍເລິງ ລາວກໍບໍ່ໄດ້ມີແນວຊື້ອີ່ຫຍັງດອກ ມີຊື້ຊີວິດປະຈຳວັນຂອງລາວ ມື້ນັ້ນກໍຊື້ກິນຊື້ຢາກສູ່ລຸງສີກິນນະ. ນີ້ ອັນນີ້ມາຢືນ ການເກັບພາບມາທ່ຽວບຸນພະທາດອີງຮັງປີນີ້ກະ ຮອດນີ້ກະຖືວ່າຈົບເນາະ ເກັບພາບມາໃຫ້ເບິ່ງໄດ້ສ່ຳນີ້ເດີພີ່ນ້ອງເດີ ພົບກັນໃໝ່ເທື່ອໜ້າ.